ມື້ນີ້ ເອົ້າ ໄດ້ໂອກາດມາຂອບມົກຂອບໃຈພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈ ກໍເລີຍມາເລົ່າທັງເຫດການກ່ຽວກັບທີ່ເກີດກັບເອື້ອຍບຸນມາ ໃຫ້ກຳລັງໃຈເອື້ອຍບຸນມາ ທີ່ເພິ່ນເຈີເຫດການແບບນັ້ນ ແລ້ວກະໃຫ້ກຳລັງໃຈຕົວເອງ ຂອບມົກຂອບໃຈ ຂອບພະຄຸນພໍ່ແມ່ປ້າລຸງທີ່ໃຫ້ກຳລັງໃຈບ່າວນົງມາໂດຍຕະຫຼອດເດີ. ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ເບິດສູ່ຜູ້ສູ່ຄົນ FC ເກົ່າ FC ໃໝ່ ພໍ່ແມ່ພີ່ນ້ອງ. ບ່າວນົງກະເຮັດ YouTube ສາຍຊ່ວຍເຫຼືອມານີ້ຄົບປີແລ້ວ ພໍ່ແມ່ພີ່ນ້ອງ ຄົບປີໜຶ່ງພໍດີເນາະ ປີໜຶ່ງປະມານຄົບປີ ປີໜຶ່ງກັບ 1 ເດືອນ ພໍ່ແມ່ພີ່ນ້ອງ 1 ເດືອນ ເບິດເດືອນສິງຫານີ້ກະ 2 ເດືອນແລ້ວ ປີໜຶ່ງກັບ 2 ເດືອນ. ບ່າວນົງກະເຂົ້າວົງການນີ້ ວົງການຊ່ວຍເຫຼືອສັງຄົມນີ້ ກະຖືວ່າໄດ້ປະສົບການຫຼາຍ ຫຼາກຫຼາຍແນວ ຫຼາກຫຼາຍແນວຄິດ ແລະ ຫຼາກຫຼາຍປະສົບການ ໄດ້ຮູ້ຈັກບຸກຄົນຫຼາຍຄົນ ພໍ່ແມ່ພີ່ນ້ອງ ບຸກຄົນສຳຄັນ ບຸກຄົນຜູ້ມີໜ້າມີຕາໃນສັງຄົມ ແລະ ຜູ້ໃຈບຸນກະຫຼາຍຄົນ ພໍ່ແມ່ພີ່ນ້ອງເນາະ. ທີ່ຫຼັກໆກະຄື FC ພໍ່ແມ່ພີ່ນ້ອງ ຂອບມົກຂອບໃຈເດີ ທີ່ໃຫ້ກຳລັງໃຈບ່າວນົງ ຕັ້ງແຕ່ເລີ່ມຕົ້ນຊ່ອງມາ. ບ່າວນົງກະໄປເປີດຊ່ອງຢູ່ທີ່ຊ່ອງຂອງບ່າວລາວກັບບ່າວຈິດ ພໍ່ແມ່ພີ່ນ້ອງ ຊ່ວງເຮັດ ຊ່ວງເພິ່ນມາຖ່າຍນ້ອງລອຍເນາະ ຊ່ວງເພິ່ນມາຖ່າຍນ້ອງລອຍ ກະຖືວ່າບ່າວນົງກະໄດ້ອາໄສບາລະມີລຸ້ນອ້າຍແດ່ ພໍ່ແມ່ພີ່ນ້ອງ ແລ້ວກະໄດ້ອາໄສບາລະມີນ້ອງລອຍແດ່ເນາະ ທີ່ວ່າໄດ້ເປີດໂຕໃນຄອບຄົວເພິ່ນ ຊ່ວງບ່າວລາວເພິ່ນມາຊ່ອຍທຳອິດ. ຫຼັງຈາກນັ້ນບ່າວນົງກະເລີ່ມໄປຫາອ້າຍບ່າວແສນ ພໍ່ແມ່ພີ່ນ້ອງ ບ່າວສາລີເນາະ ບ່າວຕາ ບ່າວຫວຽດ ພໍ່ແມ່ພີ່ນ້ອງ ຫຼາຍຄົນທີ່ເຮົາໄດ້ພົບປະພູດຄຸຍ ຮູ້ຈັກລຶ້ງເຄີຍກັນ ພໍ່ແມ່ພີ່ນ້ອງ. ເມື່ອໄດ້ເຮັດສາຍນີ້ ເຮົາກໍຕ້ອງໃຫ້ຮູ້ຈັກຄົນຫຼາຍຂຶ້ນເນາະ. ຫຼັງຈາກນັ້ນບ່າວນົງກະຊ່ວງໜຶ່ງກະຢູ່ແຕ່ເຮືອນບ່າວສວນ ແລ້ວກະບ່າວສວນ ແລ້ວກະອ້າຍເກິ່ງນີ້ນະ ນ້ອງລອຍນີ້ແຫຼະ ພໍ່ແມ່ພີ່ນ້ອງ ສອງຄອບຄົວທີ່ບ່າວນົງໄດ້ຖ່າຍໃນຊ່ວງນັ້ນເນາະ. ຖ່າຍໄປຖ່າຍມາກະເລີ່ມຮູ້ຈັກຄົນຫຼາຍຂຶ້ນ ກະໄປນຳລຸ້ນອ້າຍຕະຫຼອດ. ລຸ້ນອ້າຍເພິ່ນກະພາໄປຖ່າຍບ່ອນນັ້ນບ່ອນນີ້ ເພິ່ນກະພາໃຫ້ໄປອອກໜ້າກ່ອນ ອອກງານກ່ອນເນາະ ໄປເບິ່ງສະຖານທີ່ກ່ອນນະ ເພິ່ນກະແນະນຳ ກະໄດ້ຄວາມຮູ້ນຳເພິ່ນຫຼາຍ ພໍ່ແມ່ພີ່ນ້ອງ. ອັນນີ້ກໍຂອບມົກຂອບໃຈ ຂອບພະຄຸນທຸກໆຄົນ ລຸ້ນອ້າຍເນາະ ທີ່ສຳຄັນກັບບ່າວແສນ ບ່າວລາວ ພໍ່ແມ່ພີ່ນ້ອງ ກໍຖືວ່າເປັນລຸ້ນອ້າຍທີ່ເພິ່ນໃຫ້ຄວາມຮູ້ໃຫ້ແກ່ບ່າວນົງ ພໍ່ແມ່ພີ່ນ້ອງ ໃຫ້ຄວາມຮູ້ ໃຫ້ປະສົບການເນາະ. ເອົ້າ ຖືວ່າບ່າວນົງກໍເດີນທາງມາໄກ ໄກພໍສົມຄວນແລ້ວ ພໍ່ແມ່ພີ່ນ້ອງ. ຖາມວ່າເຮັດ YouTube ມັນໄດ້ອີ່ຫຍັງບໍ່ ພໍ່ແມ່ພີ່ນ້ອງ? ບ່າວນົງກໍເຮັດໄດ້ມາປີໜຶ່ງ ແລ້ວກະຈັກຊິວ່າຈັ່ງໃດ ແລ້ວກະຍັງບໍ່ມີອີ່ຫຍັງເປັນຂອງຕົວເອງຢູ່ເດ້ ພໍ່ແມ່ພີ່ນ້ອງ. ແຕ່ກະບຸກໄປເລື້ອຍໆ ພໍ່ແມ່ພີ່ນ້ອງ ບຸກໄປເລື້ອຍໆເນາະ. ຈັ່ງໃດເຮັດຈັ່ງໃດໄດ້ ເມື່ອເດີນທາງມາສາຍນີ້ແລ້ວກໍຕ້ອງເຮັດເຕັມທີ່ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ບ່າວນົງກະຖາມວ່າທໍ້ບໍ່ປັດຈຸບັນ? ມັນກະມີບາງເວລາ ພໍ່ແມ່ພີ່ນ້ອງ ມີບາງເວລາບາງຟີລກະທໍ້ແດ່. ຄືກັບປັດຈຸບັນນີ້ກະມີຫຼາຍເຫດການທີ່ເກີດຂຶ້ນກັບສາຍບຸນຕ່າງໆເນາະ ພໍ່ແມ່ພີ່ນ້ອງ ທີ່ມັນເກີດຂຶ້ນກັບສາຍບຸນ ບ່າວນົງກໍເລີ່ມທໍ້. ທໍ້ຈັ່ງໃດ? ເພາະວ່າເຮົາເປັນຜູ້ຫຼັກ ເຮົາເປັນຜູ້ນ້ອຍ ເຮົາບໍ່ໄດ້ເປັນຜູ້ຫຼັກຜູ້ໃຫຍ່ ເຮົາເປັນຜູ້ນ້ອຍ ຜູ້ນ້ອຍສ້າງໃໝ່ ກໍທໍ້ແດ່ ເພາະວ່າເຮົາກະເຫັນເຫດການທີ່ມັນເກີດຂຶ້ນກັບເອື້ອຍບຸນເພິ່ນ ເອື້ອຍບຸນມາເນາະ ທີ່ມັນເກີດຂຶ້ນບໍ່ກີ່ວັນທີ່ຜ່ານມານີ້ແຫຼະ ພໍ່ແມ່ພີ່ນ້ອງ. ບ່າວນົງກໍເລີຍ ໂອ້ ດີຕົນເອື້ອຍເພິ່ນ ດີຕົນຈັ່ງໃດ ພໍ່ແມ່ພີ່ນ້ອງ. ເອື້ອຍເພິ່ນເປັນຄົນໃຈດີໃຈເຢັນ ພໍ່ແມ່ພີ່ນ້ອງ ໃຈເຢັນສຸດ ຕາມທີ່ເຄີຍຮ່ວມງານມາ ພໍ່ແມ່ພີ່ນ້ອງ. ບໍ່ວ່າຈະເປັນໜ້າກ້ອງຫຼັງກ້ອງ ເພິ່ນກໍເປັນຄົນໃຈເຢັນ ພໍ່ແມ່ພີ່ນ້ອງ. ທີ່ບ່າວນົງເຫັນຄລິບນ້ອງເມກັບເອື້ອຍບຸນມາມື້ນັ້ນແຫຼະ ປະທະຄາລົມກັນ ຖືວ່າແບບ ປ້າ ບ່າວນົງນີ້ຮັບບໍ່ໄດ້ເລີຍເນາະ. ອັນນີ້ຂໍໂທດຂໍອະໄພພໍ່ແມ່ພີ່ນ້ອງທີ່ຮື້ຟື້ນຄວາມເກົ່າ. ບ່າວນົງກະວ່າຊິບໍ່ວ່ານັ້ນແຫຼະ ແຕ່ວ່າມັນກະສະເທືອນໃຈ ສະເທືອນອົກສະເທືອນໃຈຜູ້ເຮົາເປັນສາຍບຸນຄືກັນ. ຄິດເຖິງອະນາຄົດຕໍ່ໄປວ່າ ມັນຊິມີຄົນທີ່ໃຫ້ເຮົາເປັນສະພານບຸນອີກບໍ່ ທັງໆທີ່ເຮົາກໍເປັນຜູ້ນ້ອຍ ແລ້ວບາດນີ້ເຮົາກະແບບວ່າປະສົບການເຮົາກໍບໍ່ຫຼາຍເນາະ ແລະບາດນີ້ກະຄວາມໜ້າເຊື່ອຖືມັນອາດຈະລົດໜ້ອຍຖອຍລົງ ເພາະວ່າຫຍັງ ຕາມທີ່ເຫັນນັ້ນແຫຼະພີ່ນ້ອງ ພໍຊ່ອຍໄປແລ້ວ ພໍຊ່ອຍໄປແລ້ວ ບຸກຄົນທີ່ເຮົາຊ່ອຍໄປ ເຂົາກໍກັບກາຍເປັນຄົນຄົນລະແບບ ພີ່ນ້ອງ. ມັນບໍ່ຄືກັບຕອນຢາກໄດ້ ຈົນຄານຈົນກາບ ພໍ່ແມ່ພີ່ນ້ອງ ຕອນຢາກໄດ້ເນາະ ພໍໄດ້ແລ້ວພັດເວົ້າອີກແບບໜຶ່ງ ຄືກັບເພິ່ນວ່າແຫຼະ ພໍ່ແມ່ພີ່ນ້ອງ ລີ້ນມັນບໍ່ມີກະດູກ ມັນປ່ຽນໄປຕະຫຼອດເນາະ. ໂອ້ຍ ນີ້ແຫຼະ ຄັນຈິດໃຈບໍ່ໜັກແໜ້ນ ຈິດໃຈບໍ່ທ່ຽງ ຈິດໃຈບໍ່ທຸ່ນທ່ຽງ ພາສາລາວວ່າ ໂອ້ ອັນຕະລາຍ ພໍ່ແມ່ພີ່ນ້ອງເອີຍ ເນາະ. ນີ້ແຫຼະ ຈັ່ງວ່າເຫັນເອື້ອຍບຸນມານີ້ແຫຼະ ອັນນີ້ກໍໃຫ້ກຳລັງໃຈເອື້ອຍບຸນມາເນາະ ໃຫ້ກຳລັງໃຈເອື້ອຍບຸນມາ. ເພິ່ນກໍຖືວ່າເປັນສາຍບຸນທີ່ ເປັນສາຍບຸນຜູ້ຍິງ ແລ້ວກໍເປັນສາຍບຸນລຸ້ນແມ່ວ່າຊັ້ນເຖາະເນາະ ລຸ້ນເອື້ອຍເນາະ ລຸ້ນເອື້ອຍ. ອາຍຸເພິ່ນກໍໃກ້ຊິຮອດ 50 ແລ້ວ ກໍຖືວ່າເພິ່ນກໍລຸ້ນເອື້ອຍ ແລະເປັນສາຍຜູ້ຍິງພ້ອມ. ເພິ່ນກໍອາໄສລູກຊາຍທີ່ຂັບລົດໄປການໄປງານໄປສົ່ງນັ້ນແຫຼະ ເພິ່ນກໍບໍ່ກ້າໄປຜູ້ດຽວຄືກັນ ພໍ່ແມ່ພີ່ນ້ອງ. ຄືບ່າວນົງນີ້ໄປຜູ້ດຽວບາງເທື່ອກໍຢ້ານຄືກັນເດ້ ພໍ່ແມ່ພີ່ນ້ອງ. ໄປກາງຄ່ຳກາງຄືນ ໄປຕອນແລງ ໄປຕອນເຊົ້າກັບຕອນແລງກໍຢ້ານຄືກັນນັ້ນແຫຼະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ສາຍບຸນເຮົາກະອົດທົນສູ້ທົນກັບຄຳເວົ້າຄຳຈາ ກັບພຶດຕິກຳ ກັບພຶດຕິກຳຂອງທີ່ເຮົາໄປຊ່ອຍ ບາງຄົນມັນກະບໍ່ຄືກັນເນາະ ພໍ່ແມ່ພີ່ນ້ອງ. ຄຳເວົ້າຄຳຈາ ຫຼືຄົນຄຽງຂ້າງ ຄົນອ້ອມແອ້ມ ຄຳເວົ້າຄຳຈາເຂົາ ບາງເທື່ອມັນກໍກະທົບຈິດໃຈເຮົາ ບາງເທື່ອເຮົາກໍອົດທົນ ບາງເທື່ອເຮົາກໍບໍ່ຢາກວ່າອອກໜ້າກ້ອງ ພີ່ນ້ອງເນາະ. ມັນມີຫຼາຍຮູບແບບ ແຕ່ເຮົາກໍຕ້ອງຊ່ອຍດ້ວຍເພິ່ນທຸກເພິ່ນຍາກນະ. ແຕ່ວ່າຫຼັງຈາກເພິ່ນໄດ້ແລ້ວນີ້ແຫຼະ ພີ່ນ້ອງ ມັນເປັນອີກແບບໜຶ່ງ ມັນກັບດ້ານເລີຍ ພີ່ນ້ອງ. ອັນນີ້ສະເພາະບາງຄົນເນາະ ສະເພາະບາງຄົນ ເວົ້າເຖິງບາງຄົນ ບາງຄົນເພິ່ນກໍດີສະເໝີຕົ້ນສະເໝີປາຍ ພີ່ນ້ອງນະ. ໂອ້ຍ ເຫັນຫຍັງວະ ເຫັນເອື້ອຍບຸນມານັ້ນແຫຼະ ປະທະຄາລົມກັບນ້ອງເມ ເພິ່ນກໍ ປາດໂທ້ ບ່າວນົງນີ້ເຫັນແບບວ່າ ຈົນເອື່ອມລະອາ ເອື່ອມລະອາແທນ ເອື່ອມລະອາແທນພໍ່ແມ່ພີ່ນ້ອງປະເທດໄທທີ່ເພິ່ນຊ່ອຍ ເອື່ອມລະອາແທນພໍ່ແມ່ພີ່ນ້ອງຜູ້ຢູ່ຕ່າງປະເທດ ເພິ່ນຫາເງິນຫາຄຳເພື່ອຊິໄດ້ເງິນຊິໄດ້ຄຳແຕ່ລະບາດແຕ່ລະສະລຶງ ເພິ່ນມາຊ່ອຍດ້ວຍຄວາມທີ່ວ່າເພິ່ນບໍ່ມີ ເວົ້າ ເພິ່ນໄດ້ຍິນແຕ່ວ່າ ເອີ ຄັນບໍ່ເຕັມໃຈຊ່ອຍ ຊິຊ່ອຍເຮັດຫຍັງ ວ່າຈັ່ງຊີ້. ປາດໂທ້ ນະ ຈັ່ງຊີ້ກະແບບລາວເວົ້າຫຼາຍຄຳ ບ່າວນົງກະເບິ່ງຈົນສຸດ ແຕ່ບ່າວນົງກະອົດໃຈບໍ່ໄດ້ແລ້ວ ຖ້າຢູ່ໃກ້ໆນີ້ ໂອ້ ຢ້ານອາລົມ. ແຕ່ວ່າດ້ວຍທີ່ເອື້ອຍບຸນມາເພິ່ນກະຖືວ່າໃຈທຸ່ນທ່ຽງ ຄຸມສະຕິອາລົມຢູ່ ໃຫ້ພີ່ນ້ອງ. ບາງຄົນນີ້ ຫ້ວຍ ສະຕິແຕກແຫຼະ ໃຫ້ພີ່ນ້ອງ. ແຕ່ເອື້ອຍບຸນມາເພິ່ນກະຖືວ່າເອົາຕາມທາງກົດໝາຍຫຼາຍກວ່າເນາະ. ນີ້ແຫຼະ ພໍ່ແມ່ພີ່ນ້ອງ ການຊື້ການຂາຍນີ້ມັນກະສຳຄັນ ພໍ່ແມ່ພີ່ນ້ອງ. ການຊື້ການຂາຍ ເຮົາກະຕ້ອງມີຊື່ກຳກັບໄວ້ ເພາະວ່າມັນເຫດການເກີດຂຶ້ນແບບນີ້ກະຫຼາຍເທື່ອແລ້ວ. ຊ່ວງອ້າຍໜຶ່ງ ບ່າວຕຽງທອງຫັ້ນເນາະ ອ້າຍຕຽງທອງເພິ່ນກະຖືກ ຂະໜາດວ່າສາຍບຸນໃຫຍ່ແທ້ໆກໍຍັງຖືກ ໃຫຍ່ທີ່ສຸດໃນປະເທດລາວກໍຍັງໂດນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ແຫຼະ ບ່າວນົງກໍຈົນເມື່ອຍ ເມື່ອຍນຳ ແບບວ່າທໍ້ ກໍບໍ່ແມ່ນວ່າທໍ້ຫຍັງດອກ ເຮົາກໍຢ້ານ ຢ້ານ ແລ້ວກໍທໍ້ກັບເຫດການທີ່ມັນເກີດຂຶ້ນກັບເອື້ອຍເພິ່ນ. ຄັນບ່າວນົງເປັນເອື້ອຍເນີ້ຍ ໂອ້ຍ ຢ້ານບໍ່ໄດ້ອອກໄປຖ່າຍຄລິບເປັນອາທິດພຸ້ນແຫຼະ. ນີ້ແຫຼະ ພໍ່ແມ່ພີ່ນ້ອງ ມື້ນີ້ກໍເລີຍມາເບິ່ງເຂົ້າເບິ່ງນາຕອນແລງໆ ພໍ່ແມ່ພີ່ນ້ອງ ກໍຮູ້ສຶກວ່ານ້ຳຂາດແລ້ວ ນ້ຳຂາດຊ່ວງເດີ ພໍ່ແມ່ພີ່ນ້ອງ. ຕອນແລງຂອງມື້ວັນທີ 25 ພໍ່ແມ່ພີ່ນ້ອງ ບ່າວນົງກໍບໍ່ຢາກເວົ້າເລື່ອງນີ້ດອກ ແຕ່ວ່າມັນກະເຫັນຫຼາຍຊ່ອງເພິ່ນເວົ້າເນາະ ບ່າວນົງກະ ເອົ້າ ຂໍມາເວົ້າໃນຈິດໃຈຂອງບ່າວນົງ ຂໍມາເວົ້າໃນຮູບແບບຂອງບ່າວນົງເດີ ພໍ່ແມ່ພີ່ນ້ອງ. ບ່າວນົງກໍບໍ່ໄດ້ອັນນັ້ນ ບ່າວນົງກໍເຫັນເຫດການທຸກເຫດການ ບໍ່ໄດ້ນິ່ງດູດາຍທຸກເຫດການດອກ ແຕ່ບ່າວນົງກໍບໍ່ກ້າອອກມາເວົ້າກ່ອນ ຈັ່ງໃດເພິ່ນວ່າເກາະກະແສ ແຕ່ມື້ນີ້ກໍ ເອົ້າ ເຫັນໝູ່ເກາະ ເຮົາກໍມາເກາະຄືກັນເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ການຊິຊ່ອຍຄົນນີ້ ການຊິຊ່ອຍຄົນນີ້ມັນແບບ ບາງເທື່ອມັນເສຍທັງເງິນ ເສຍທັງຄຳ ເສຍທັງຄວາມຮູ້ສຶກ ພໍ່ແມ່ພີ່ນ້ອງ. ບາງຄົນກໍວ່າເສຍເງິນເສຍຄຳນີ້ໄຄຢູ່ ຄັນເສຍຄວາມຮູ້ສຶກກັບຄົນທີ່ເຮົາເຮັດດີນຳນີ້ ໂອ້ ອັນຕະລາຍ ພໍ່ແມ່ພີ່ນ້ອງເນາະ. ຄືກັບ ບາງຄົນກໍວ່າຄືກັບອັນ ຊາວນາກັບງູເຫົ່າເນາະ ມັນເປັນແບບຊາວນາຄືກັບຊາວນາກັບງູເຫົ່າ ແມ່ນບໍ່ ພໍ່ແມ່ພີ່ນ້ອງ? ມັນເປັນນິທານເລີຍ ພໍ່ແມ່ພີ່ນ້ອງເອີຍ ນີ້ ໂອ້ ເນາະ. ພໍ່ແມ່ພີ່ນ້ອງຄິດເຫັນຈັ່ງໃດ? ເປັນຕາແບບວ່າ ບໍ່ແມ່ນຫຍັງດອກ ອະນາຄົດຕໍ່ໄປຢ້ານບໍ່ມີຜູ້ໃຈບຸນຢາກຊ່ອຍຄົນອີກແລ້ວ ພໍ່ແມ່ພີ່ນ້ອງ. ອະນາຄົດຕໍ່ໄປຢ້ານບໍ່ມີຜູ້ຢາກຊ່ອຍສັງຄົມທີ່ທຸກຍາກ ເພາະວ່າເຫັນເຫດການແບບນີ້ຊ້ຳໆ ໃນປີໜຶ່ງສອງເທື່ອແລ້ວ ເຫດການຊ້ຳໆ ເຫດການແບບນີ້ ພໍ່ແມ່ພີ່ນ້ອງ. ສາຍບຸນທັງຫຼາຍທີ່ເພິ່ນເຄີຍຊ່ອຍສັງຄົມນີ້ ຢ້ານຜູ້ຈິດໃຈບໍ່ ແບບວ່າບໍ່ທຸ່ນທ່ຽງນະ ຫ້ວຍ ເພິ່ນກໍຢາກຖອນໂຕເດ້ ພໍ່ແມ່ພີ່ນ້ອງ ຖອນໂຕ. ບາງຄົນກໍເປັນສາຍບຸນ ສາຍບຸນແລ້ວ ຢາກໄດ້ນັ້ນຢາກໄດ້ນີ້ຈາກຜູ້ຫຼັກຜູ້ໃຫຍ່ໃຈດີ ໂດຍທີ່ຍັງບໍ່ໄດ້ເຮັດຫຍັງໃຫ້ເພິ່ນ ບໍ່ໄດ້ເຮັດວຽກເຮັດການເຮັດງານ. ບາງຄົນເພິ່ນກໍໃຫ້ຄ່ານ້ຳໝົກນ້ຳມັນ ບາງຄົນກໍຍາມເພິ່ນບໍ່ໃຫ້ແລ້ວຢາກຂໍເອົາໄປ ພີ່ນ້ອງ ກໍມີເນາະ. ແຕ່ວ່າເຮົາກໍບໍ່ໄດ້ໂຈມຕີຜູ້ໃດດອກ ມັນກໍມີຄືກັນ. ບາງເທື່ອເຮັດໃຫ້ຜູ້ຫຼັກຜູ້ໃຫຍ່ໃຈບຸນ ເພິ່ນຈັ່ງໃດແຫຼະ ເພິ່ນບໍ່ພໍໃຈກໍມີເດ້ ພີ່ນ້ອງ. ເພິ່ນບໍ່ພໍໃຈກໍມີ ເຮັດໃຫ້ເພິ່ນແບບ ເພິ່ນບໍ່ມັກຜູ້ນັ້ນເລີຍ ບໍ່ມັກສາຍບຸນຜູ້ນັ້ນເລີຍກໍມີ ພີ່ນ້ອງເນາະ. ເອີ້ນວ່າຈະລິດ ເມື່ອຈະລິດມັນເຂົ້າກັນ ທາດມັນເຂົ້າກັນ ເພິ່ນກໍຊິເຂົ້າຫາຜູ້ນັ້ນຜູ້ນີ້ ນັ້ນແຫຼະ ພີ່ນ້ອງ. ສາຍບຸນກໍສ່ວນຫຼາຍກໍຊິເປັນຈັ່ງຊັ້ນແຫຼະ ເພິ່ນມັກຜູ້ໃດແບບຈິດໃຈງາມ ຈິດໃຈຕົງກັນ ຈິດໃຈແບບ ຈິດໃຈຕົງກັນ ຊື່ສັດ ເພິ່ນກະເຊື່ອໝັ້ນ ເພິ່ນກະເຂົ້າຫາຜູ້ນັ້ນໄດ໋ ພີ່ນ້ອງ. ຜູ້ຫຼັກຜູ້ໃຫຍ່ໃຈບຸນ ບໍ່ແມ່ນວ່າເພິ່ນຊິເຂົ້າໄປມົ້ວຊົ່ວເລີຍ ກະບໍ່ແມ່ນຄືກັນ. ເພາະວ່າເພິ່ນກະ ບາງເທື່ອເພິ່ນເຂົ້າ ສົມມຸດເນາະ ເຂົ້າບ່າວນົງ ເພິ່ນບໍ່ເຂົ້າຜູ້ໜຶ່ງ ເພາະວ່າເພິ່ນກະ ບາງເທື່ອເພິ່ນຮັກສານ້ຳໃຈຜູ້ນີ້ນະ ພີ່ນ້ອງ. ເພິ່ນກະເຮັດຖືກຄືກັນນັ້ນແຫຼະ ເພິ່ນກະເຮັດຖືກແລ້ວແບບນັ້ນ. ແຕ່ບາງເທື່ອເພິ່ນກະໃຫ້ທັງສອງທາງຊ່ອຍໆກັນ ເພື່ອໃຫ້ມັນໄດ້ທຶນຫຼາຍຂຶ້ນໃນການຊ່ອຍສັງຄົມເນາະ. ກໍມີຫຼາຍ ຜູ້ຫຼັກຜູ້ໃຫຍ່ເພິ່ນເຮັດຈັ່ງຊັ້ນ. ອັນນີ້ກໍເປັນການດີເນາະ. ຂອບມົກຂອບໃຈ ຂອບພະຄຸນຜູ້ຫຼັກຜູ້ໃຫຍ່ນີ້ແຫຼະ ທີ່ວ່າຮັບຊົມ ແລ້ວກໍໃຫ້ກຳລັງໃຈມາໂດຍຕະຫຼອດນະ. ບ່າວນົງກໍບໍ່ສາມາດທີ່ຈະໄປບັງຄັບໃຫ້ ພໍ່ໆແມ່ໆຜູ້ໃຈບຸນ ໃຫ້ມາຮັກ ໃຫ້ມາຊອບ ໃຫ້ມານິຍົມບ່າວນົງ ບ່າວນົງກໍບໍ່ສາມາດຈະເຮັດແບບນັ້ນໄດ້. ອັນນີ້ມັນຂຶ້ນກັບຈິດໃຈຂອງຜູ້ມີເມດຕາເທົ່ານັ້ນ ພໍ່ແມ່ພີ່ນ້ອງ ຄືກັບພໍ່ແມ່ພີ່ນ້ອງຮັບຊົມນີ້ແຫຼະ ບ່າວນົງກໍບໍ່ສາມາດໄປບັງຄັບ ເອົ້າ ຕ້ອງກົດໄລ ກົດແຊ ກົດຕິດຕາມເດີ ບ່າວນົງກໍມີແຕ່ວ່າແນະນຳໃຫ້ ໂອ້ ຖ້າມີຄວາມດີຕົນສົງສານກະກົດໄລກົດແຊໃຫ້ແດ່ເດີ ພໍ່ແມ່ພີ່ນ້ອງ ເພື່ອໃຫ້ເປັນກຳລັງໃຈເນາະ. ຖືວ່າ ຊິວ່າຈັ່ງໃດລະ ຂໍຮ້ອງກໍບໍ່ແມ່ນເນາະ ພໍ່ແມ່ພີ່ນ້ອງ ແບ່ງປັນນ້ຳໃຈກັນວ່າຊັ້ນເຖາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ມື້ນີ້ກໍເລີຍມາເວົ້າສູ່ຟັງ ຕອນຄ່ຳໆແລງໆ ຢູ່ນາບ່າວນົງ ເບິ່ງບັນຍາກາດໄປນຳກັນ ພໍ່ແມ່ພີ່ນ້ອງ. ທາງນີ້ນາບ່າວນົງຂຽວ ຂຽວແດ່ ບໍ່ງາມແດ່ ພໍ່ແມ່ພີ່ນ້ອງ. ທາງນີ້ນາຂອງອ້າຍບ່າວນົງ ນັ້ນແຫຼະ ບ່າວນົງກໍເລີຍມາເວົ້າສູ່ຟັງຕອນແລງໆ ພາມາຊົມນາ. ຖ້າບໍ່ມີວຽກໄປໃສ ບ່າວນົງກໍຊິມັກມາຢູ່ທາງນາ ມາຢູ່ນາ ມາຜູກເປ ຮູ້ສຶກວ່າສະບາຍໃຈແດ່ບາງມື້. ເຫັນຂ່າວແບບປວດຫົວຄືເມື່ອກີ້ນີ້ ປ້າ ບ່າວນົງທໍ້ຈິດທໍ້ໃຈເຕີບ ພໍ່ແມ່ພີ່ນ້ອງ. ຄິດວ່າ ໂອ້ ອະນາຄົດຂ້າງໜ້າແບບນີ້ມັນເຮັດໃຫ້ເສື່ອມເສຍທັງສະພານບຸນ ທັງຜູ້ເປັນສະພານບຸນ ເສື່ອມເສຍທັງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍ ເຮັດໃຫ້ຜູ້ຫຼັກຜູ້ໃຫຍ່ເບິດແຮງເບິດສັດທາ ພໍ່ແມ່ພີ່ນ້ອງ ບໍ່ຢາກຊ່ອຍສັງຄົມແລ້ວເນາະ. ນີ້ແຫຼະ ພໍ່ແມ່ພີ່ນ້ອງ ໂຕຄົນເຮົານີ້ມັນກະສຳຄັນ ຈິດໃຈ ຄັນຊິວ່ານ້ອງເມຈິດໃຈຍັງເປັນເດັກນ້ອຍນີ້ ຄືຊິບໍ່ແມ່ນເນາະ ພໍ່ແມ່ພີ່ນ້ອງ ຄືຊິບໍ່ແມ່ນເດັກນ້ອຍ ເພາະວ່າຍາມເພິ່ນເວົ້າກັບເອື້ອຍບຸນມານີ້ ຂ້ອຍບໍ່ແມ່ນເດັກນ້ອຍເດ້ ເພິ່ນອາຍຸ 20 ປີແລ້ວບໍ 20 ກວ່າປີນັ້ນເດ້. ນັ້ນແຫຼະ ພໍ່ແມ່ພີ່ນ້ອງ ເພິ່ນກໍສ່ຳນັ້ນຫັ້ນ ບໍ່ແມ່ນເດັກນ້ອຍແລ້ວ ພໍ່ແມ່ພີ່ນ້ອງ. ຊິວ່າຊິຄິດນີ້ກໍຕ້ອງອັນນີ້ແລ້ວເນາະ. ເອົ້າ ພໍ່ແມ່ພີ່ນ້ອງເອີຍ ມື້ນີ້ກະຊິຈົບພຽງເທົ່ານີ້ແຫຼະ. ຈັ່ງໃດກໍຝາກເປັນກຳລັງໃຈບ່າວນົງແດ່ເດີ ພໍ່ແມ່ພີ່ນ້ອງປ້າລຸງ. ຊ່ວງນີ້ບ່າວນົງກໍຖືວ່າຍອດວິວບໍ່ຄ່ອຍດີເນາະ ຍອດວິວກໍບໍ່ຄ່ອຍດີ ຫຼຽນກໍບໍ່ຄ່ອຍວິ່ງດີປານໃດ ພໍ່ແມ່ພີ່ນ້ອງ. ມື້ລະສາມຫຼຽນນີ້ກໍຖືວ່າ ປາດໂທ້ ເນາະ ມື້ລະສາມຫຼຽນນີ້ ບ່າວນົງກໍຢາກຈຸກໆແດ່ ພໍ່ແມ່ພີ່ນ້ອງ. ເດີນທາງໄກນີ້ກໍບໍ່ຢາກສະດວກປານໃດ. ນັ້ນແຫຼະ ພໍ່ແມ່ພີ່ນ້ອງ ຈັ່ງໃດກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ຊັບພອດໃຫ້ກຳລັງໃຈ. ຖືວ່າບ່າວນົງກະເຮັດຄົບມາປີໜຶ່ງແລ້ວເນາະ ປີໜຶ່ງກະຖ້າຕິດຕາມຕອນຕໍ່ໄປວ່າບ່າວນົງຊິສູ້ຕໍ່ໄປບໍ່ ຫຼືຈັ່ງໃດ ພໍ່ແມ່ພີ່ນ້ອງ. ຖ້າພໍ່ແມ່ພີ່ນ້ອງບໍ່ໃຫ້ກຳລັງໃຈ ບ່າວນົງກໍຄືຊິໄປຕໍ່ບໍ່ໄດ້. ຖ້າພໍ່ແມ່ພີ່ນ້ອງບໍ່ໃຫ້ກຳລັງໃຈຕັ້ງແຕ່ຕົ້ນຈົນຮອດປັດຈຸບັນ ກໍຄືຊິບໍ່ມາຮອດປັດຈຸບັນນີ້ເນາະ. ມັນກໍມີພໍ່ແມ່ພີ່ນ້ອງນີ້ແຫຼະ ລຸງປ້າທີ່ໃຫ້ກຳລັງໃຈ ຊັບພອດ ຮັບຊົມ ຄອມເມັນ ໃຫ້ກຳລັງໃຈມາໂດຍຕະຫຼອດນັ້ນແຫຼະ. ກໍເລີຍວ່າມື້ນີ້ ເອົ້າ ໄດ້ໂອກາດມາຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈ ກໍເລີຍມາເລົ່າທັງເຫດການກ່ຽວກັບທີ່ເກີດກັບເອື້ອຍບຸນມາ ໃຫ້ກຳລັງໃຈເອື້ອຍບຸນມາ ທີ່ເພິ່ນເຈີເຫດການແບບນັ້ນ ແລ້ວກະໃຫ້ກຳລັງໃຈຕົວເອງ. ຂອບອົກຂອບໃຈ ຂອບພະຄຸນພໍ່ແມ່ປ້າລຸງທີ່ໃຫ້ກຳລັງໃຈບ່າວນົງມາໂດຍຕະຫຼອດເດີ. ຊີວິດບ່າວນົງກະຕັ້ງແຕ່ເຮັດມາຄົບປີໜຶ່ງ ຖາມວ່າມີຫຍັງແດ່? ບໍ່ມີຫຍັງເລີຍ ພໍ່ແມ່ພີ່ນ້ອງ ບ່າວນົງບໍ່ມີຫຍັງເລີຍ. ລົດກໍເປັນລົດຂອງແມ່ເພິ່ນ ພໍ່ແມ່ພີ່ນ້ອງ ລົດກໍເປັນລົດທາງແມ່ເພິ່ນຊ່ອຍ ແມ່ເພັດກັບເອື້ອຍຈູລີເພິ່ນຊ່ອຍນັ້ນແຫຼະ. ຖ້າເພິ່ນບໍ່ຊື້ໃຫ້ ບ່າວນົງກໍຄົງຈະບໍ່ໄດ້ລົດມືໜຶ່ງ ບ່າວນົງຄົງຈະໄດ້ຂີ່ລົດມືສອງຄືເກົ່າເນາະ. ອັນນີ້ເພິ່ນກໍເລີຍ ສ່ຳວ່າຊ່ອຍບ່າວນົງ ຊ່ອຍບ່າວນົງແບບເຕັມທີ່ ບໍ່ວ່າຈະເປັນຫ້ອງນ້ຳເພິ່ນກໍຊ່ອຍບ່າວນົງ. ແລ້ວບັດນີ້ຕັ້ງແຕ່ຊື້ມານີ້ ລົດກໍບໍ່ໄດ້ສໍ ບໍ່ໄດ້ຫຍຸ້ງປານໃດ ພໍ່ແມ່ພີ່ນ້ອງ ບໍ່ໄດ້ເຄີຍໄດ້ສ້ອມໂຕໜັກໆ ກໍຄືເຄື່ອງມັນ ເຄື່ອງຈັກກໍບໍ່ໄດ້ສ້ອມ ບໍ່ຄ່ອຍໄດ້ສ້ອມ ມີແຕ່ບ່າວນົງປ່ຽນນ້ຳມັນເຄື່ອງທຸກເດືອນ ພໍ່ແມ່ພີ່ນ້ອງ. ບ່າວນົງປ່ຽນນ້ຳມັນເຄື່ອງທຸກເດືອນ ເພື່ອຮັກສາສະພາບເຄື່ອງຂ້າງໃນມັນ ຕົວສຳຄັນນະ ພໍ່ແມ່ພີ່ນ້ອງ. ສ່ວນເລັກໆນ້ອຍໆ ມັນກໍມີແດ່ຕາມເຫດການຕາມຖະໜົນນັ້ນແຫຼະ ພໍ່ແມ່ພີ່ນ້ອງ. ບ່າວນົງຕົວໃດມັນເກົ່າມັນເພ ບ່າວນົງກໍເອົາມາປ່ຽນໃໝ່ ຊື້ຕົວໃໝ່ມາປ່ຽນໃສ່ ເພື່ອໃຫ້ມັນຄົງສະພາບທີ່ດີຄືເກົ່າເນາະ. ເອົາ ມື້ນີ້ພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດຂໍມົກຂອບໃຈ ຂອບພະຄຸນທີ່ຮັບຊົມຕອນຄ່ຳ ຕອນແລງ ຕອນເຢັນ ບັນຍາກາດດີໆ ພໍ່ແມ່ພີ່ນ້ອງ ຕອນແລງໆ ບ່າວນົງກະມາເບິ່ງໄຮ່ເບິ່ງນາຕອນແລງ. ຈັ່ງໃດຂໍມົກຂອບໃຈ ຂອບພະຄຸນທຸກໆຄົນເດີ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ເບິດສູ່ຄູ່ສູ່ຄົນ. ຂອບພະຄຸນ ຂໍມົກຂອບໃຈເດີ.